ສະບາຍດີທຸກທ່ານທີ່ຮັກແພງທັງຫຼາຍ. ມື້ນີ້ຈະມາເວົ້າເຖິງເລື່ອງທີ່ວ່າມີນ້ອງຊາຍຄົນໜຶ່ງເນາະ ຫຼືວ່າລາວອາດຈະເປັນລຸ້ນນ້ອງຫັ້ນແຫຼະ ໄປຫາເງິນຢູ່ເມືອງໄທເນາະ ແລ້ວບູລີໃຫ້ປະເທດຕົວເອງເນາະ ລາວວ່າປະເທດລາວມີດີຫຍັງຊັ້ນເດ ວ່າລາວໄປຫາເງິນຢູ່ໄທໄດ້ດີຊັ້ນຊະ ລະມີເງິນມີຄຳ ສ້າງຖານະຕົວເອງ ແລ້ວກະມີປັນຍາລ້ຽງພໍ່ແມ່ເຄືອຍາດຂອງຕົວເອງ ແລ້ວກະມີລາຍຮັບໝັ້ນຄົງ ແລ້ວກະຫຼົງໄຫຼໃນປະເທດໄທເນາະ ຈົນວ່າຢາກລືມຄວາມດີຂອງປະເທດຕົວເອງຊັ້ນຊະ ນີ້ນະ. ວ່າຄັນຊິເວົ້າໄປແລ້ວນີ້ ຖືວ່າສິ່ງທີ່ວ່າລາວເວົ້າມັນກໍຖືກຢູ່ເນາະ ແຕ່ວ່າເຮົາຄວນຈະເກັບໄວ້ໃນໃຈ ເລື່ອງແບບນັ້ນນະ ບໍ່ຄວນເວົ້າອອກມານະ. ມັນເປັນເລື່ອງໃຫຍ່ອັນນີ້ນະ ເລື່ອງສິດທິຂອງລະຫວ່າງປະເທດອັນນີ້ ມັນປຽບທຽບກັນບໍ່ໄດ້ອັນນີ້ນະ. ບໍ່ແມ່ນແນວປຽບທຽບເລື່ອງແບບນີ້ຫັ້ນເນາະ ອັນນີ້ນະ. ຄືຕົວຢ່າງວ່າໄປຫາເງິນຢູ່ໄທ ລາວໄປຢູ່ເມືອງໄທນີ້ແມ່ນຫຼາຍປີແລ້ວແຫຼະ ແຕ່ວ່າມີລາຍຮັບໝັ້ນຄົງອັນນີ້ນັ້ນ ກໍດີຂຶ້ນຫຼາຍຢ່າງ ແຕ່ກໍດີໃຈນຳອັນນັ້ນເນາະ ແຕ່ວ່າກໍຈັ່ງວ່າມາປຽບທຽບກັບປະເທດລາວນີ້ ມັນກໍແມ່ນແນວແລ້ວອັນນີ້ຫັ້ນນະ ວ່າປະເທດລາວນີ້ມັນມີດີຫຍັງແດ່ຊັ້ນເດ ເຮົາວ່າເປັນຫຍັງຈຶ່ງເວົ້າຈັ່ງຊັ້ນ? ມັນບໍ່ແມ່ນແນວປຽບທຽບເລື່ອງລະຫວ່າງປະເທດເນາະ ເປັນສິດທິຂອງປະເທດອັນນີ້ນະ ມັນເປັນເລື່ອງຍິ່ງໃຫຍ່ອັນນີ້ນະ. ວ່າຄືຕົວຢ່າງວ່າເລື່ອງທີ່ວ່າປະເທດນີ້ເນາະ ມັນກໍມີສິ່ງທີ່ວ່າດີແດ່ ສິ່ງບໍ່ດີແດ່ ມັນກໍເປັນເລື່ອງທຳມະດານີ້ນະ. ບໍ່ວ່າແຕ່ວ່າປະເທດໃດໃນໂລກນີ້ ມັນກໍຄືກັນໝົດນະ. ມັນບໍ່ມີດອກທີ່ວ່າປະເທດໃດທີ່ວ່າມັນຈະມີດີໝົດ ສົມບູນແບບ 100% ນະ ມັນເປັນໄປບໍ່ໄດ້ອັນນີ້ນະ. ບໍ່ວ່າປະເທດໃດມັນກໍມີຂໍ້ດີ ແລະກໍຂໍ້ດ້ອຍເນາະ ແຕກຕ່າງກັນໄປນະ. ເຖິງວ່າຈະເປັນປະເທດທີ່ວ່າຈະເລີນຮຸ່ງເຮືອງກໍຢ່າ ມັນຕ້ອງມີຂໍ້ດີ ແລະກໍຂໍ້ດ້ອຍ ຢູ່ຄຽງຂ້າງກັນໄປນີ້ ເປັນເລື່ອງທຳມະດານີ້. ຄືປະເທດລາວຄືກັນ ກໍມີດີ ມີຂໍ້ດ້ອຍຄືກັນອັນນີ້ນະ. ນີ້ເວົ້າໄປນີ້ບໍ່ແມ່ນວ່າເຈດຕະນາຫຍັງດອກອັນນີ້ນະ ວ່າບາງສິ່ງບາງຢ່າງເນາະ ມີແຕ່ວ່າເຮົາບໍ່ຄວນເວົ້າອອກອັນທີ່ວ່າສາທາລະນະແມ່ນຫຍັງນະ ຄວນເກັບໄວ້ໃນໃຈ. ຄັນເຮົາໄປຢູ່ໄປຫາເງິນຢູ່ເມືອງໄທຫຍັງ ຫຼືວ່າຕ່າງປະເທດຫຍັງກໍແລ້ວແຕ່ເນາະ ຄັນໄດ້ດີນີ້ ເຮົາກໍດີໃຈ ກໍສະໜັບສະໜູນອັນນີ້ນະ. ຍົກຕົວຢ່າງວ່າໄປຫາເງິນຢູ່ໄທ ແລ້ວສົ່ງເງິນກັບບ້ານມາລ້ຽງພໍ່ລ້ຽງແມ່ ແລ້ວກໍຄ້ຳຈຸນເຄືອຍາດແມ່ນຫຍັງຫັ້ນ ທາງທີ່ດີຫັ້ນນະ. ຫຼືວ່າຖ້າວ່າມີເງິນຫຍັງແລ້ວກໍມາສົ່ງເສີມຄົນລາວນີ້ໃຫ້ເຮັດທຸລະກິດບໍ ຫຼືວ່າມາສົ່ງເສີມພີ່ນ້ອງຕົວເອງເນາະ ໃຫ້ເຮັດທຸລະກິດ ເປັນເຈົ້າຂອງທຸລະກິດແມ່ນຫຍັງຕ່າງໆ ຫຼືວ່າສິ່ງທີ່ວ່າເຮົາໄປຫາເງິນຢູ່ໄທຫັ້ນນະ ຄັນມັນໄດ້ດີຫຍັງຫັ້ນນະ ເຮົາມີເງິນເຮົາກໍຝາກມາທາງບ້ານ ວ່າມາສົ່ງເສີມຄົນລາວເຮົານີ້ໃຫ້ມີວຽກເຮັດງານທຳ ແບບນີ້ມັນອາດຈະດີກວ່າ. ອັນນີ້ມັນກໍເປັນສິ່ງທີ່ວ່າຊ່ວຍທາງໜຶ່ງເນາະ ທີ່ວ່າເມື່ອວ່າເຮົາໄປຢູ່ ໄປອາໄສຢູ່ເມືອງໄທຫັ້ນນະ ຄືຕົວຢ່າງວ່າລາວນີ້ໄປຫາເງິນຢູ່ໄທເນາະ ໄດ້ດີຫຍັງຫັ້ນນະ ແຕ່ວ່າມັນບໍ່ຄວນທີ່ວ່າຈະມາບູລີ ຫຼືວ່າຈະມາກ່າວປະນາມໃຫ້ປະເທດຕົວເອງເປັນຈັ່ງຊັ້ນ ດ້ອຍຈັ່ງຊັ້ນ ມັນກໍບໍ່ຖືກປານໃດຫັ້ນນະ ຄວາມໝາຍນະ. ວ່າສິ່ງທີ່ວ່າລາວເວົ້ານີ້ມັນກໍຖືກຢູ່ ເລື່ອງຖືກຫັ້ນນະ ແຕ່ວ່າບໍ່ຢາກໃຫ້ເວົ້າອອກຈັ່ງຊັ້ນເນາະ ມັນມາໂພສລົງໂຊຊຽວຫຍັງຈັ່ງຊັ້ນນະ ເກັບເອົາໄວ້ຢູ່ໃນໃຈຈະດີກວ່າ ຫຼືວ່າຄືທີ່ເຮົາເຈົ້າຂ້ອຍເນາະ ສົນທະນາລົມກັນແມ່ນຫຍັງ ບໍ່ເປັນວິດີໂອຫຍັງນີ້ໄດ້ແບບນີ້ນະ ວ່າອັນນີ້ເປັນເລື່ອງອັນສິດທິຂອງປະເທດນີ້ ທາງທີ່ດີຫັ້ນເນາະ ຄືສົມມຸດວ່າ ລາວໄປຫາເງິນຢູ່ເມືອງໄທນີ້ໄດ້ດີ ຂ້ອຍກໍດີໃຈນຳ ເຫັນວ່າເຈົ້າມີຢູ່ມີກິນ ຫຼືວ່າມີຄວາມມັ່ງຄັ່ງລ່ຳລວຍຫຍັງກໍແລ້ວແຕ່ເນາະ ຫຼືວ່າຂ້ອຍກໍດີໃຈນຳຫັ້ນນະ ຄວາມໝາຍນະ. ຖ້າວ່າເຈົ້າໄດ້ດີແລ້ວ ເຈົ້າກໍສາມາດແຟັກເງິນມາໃຫ້ພີ່ນ້ອງເຈົ້າ ຫຼືວ່າມາສ້າງຖານະ ຫຼືວ່າມາລົງທຶນຫຍັງ ເຮັດອັນນີ້ນັ້ນ ທຸລະກິດອັນນີ້ນັ້ນ ມັນອາດຈະດີກວ່າທີ່ວ່າຈະມາໃສ່ຮ້າຍ ຫຼືວ່າຈະມາບູລີ ດ້ອຍຄ່າໃຫ້ປະເທດຕົວເອງຈັ່ງຊີ້ນະ ຄວາມໝາຍນະ. ໃນຄັນຈະເວົ້າໄປວ່າ ລາວມີດີຫຍັງແດ່ ມັນກໍຄືວ່າແຫຼະ ຂໍ້ດີມັນກໍມີຫຼາຍຢ່າງ ຂໍ້ດ້ອຍມັນກໍມີຫຼາຍຢ່າງຄຽງຄູ່ກັນໄປ. ບໍ່ວ່າແຕ່ປະເທດໄທ ປະເທດໄທກໍຄືກັນ ມັນກໍມີດີແດ່ ມີຂໍ້ດ້ອຍແດ່ ມັນກໍເປັນເລື່ອງທຳມະດາຂອງໂລກນະ. ບໍ່ວ່າປະເທດໃດໃນໂລກນະ ມັນກໍມີດີ ມີດ້ອຍ. ສິ່ງທີ່ວ່າ ຄືຕົວຢ່າງວ່າໄປຢູ່ເມືອງໄທນີ້ ໄດ້ດີຫຍັງກໍດີໃຈນຳເນາະ ວ່າອັນໃດດີນີ້ ເຮົາກໍເອົາເປັນແບບຢ່າງມາພັດທະນາປະເທດຊາດເຮົາເນາະ ໃຫ້ມັນຈະເລີນຮຸ່ງເຮືອງສີວິໄລນະ. ຄວາມໝາຍຄືຕົວຢ່າງວ່າ ຄວາມລ່ຳລວຍນີ້ມັນກໍ ຖ້າວ່າເຮົາບໍລິຫານດີນະ ມັນກໍສາມາດປ່ຽນແປງຢູ່ຕະຫຼອດເວລາໄດ້ ຄວາມລ່ຳລວຍຫຍັງນະ. ຄືຕົວຢ່າງວ່າລາວເຮົານີ້ ຊັບສິນໃນດິນ ຊັບສິນໃນນ້ຳຫຍັງກໍຫຼາຍເດ້. ຄັນເອົາຊັບສົມບັດນີ້ມາພັດທະນາມາຫຍັງນີ້ ມັນກໍລວຍເດ້. ອັນນີ້ຄັນຄົນລາວເປັນເຈົ້າຂອງທຸລະກິດ ເປັນເຈົ້າຂອງລະບົບມາຫຍັງນະ ມັນກໍລວຍ. ຄືປະເທດບຣູໄນນະ ແມ່ນຢູ່ເນາະ ປະເທດນ້ອຍຢູ່ ແຕ່ວ່າເຂົາມີສະຕິປັນຍາສູງເດ້ ອັນໃດເຂົາກໍເປັນເຈົ້າຂອງກິດຈະການ ເຈົ້າຂອງທຸລະກິດ ອັນນີ້ນະ ມັນກໍລວຍນະ ມັນປະຊາຊົນລວຍນະ ກໍຄືປະເທດຊາດລວຍ ອັນນີ້ນະ. ວ່າສິ່ງສຳຄັນນີ້ວ່າ ບໍ່ແມ່ນແນວປຽບທຽບ ອັນນີ້ນະ ເຖິງວ່າຈະຖືກກໍມັນກໍບໍ່ຄວນເນາະ ອັນນີ້ນະ. ຄືຢ້ຳຫັ້ນແຫຼະວ່າ ລາວຫັ້ນໄປຫາເງິນຢູ່ໄທ ໄດ້ດີກໍດີໃຈນຳເນາະ ແຕ່ວ່າຕົວເອງໄດ້ດີກໍຢ່າລືມບ້ານເກີດເມືອງນອນຂອງຕົວເອງເນາະ. ຕົວເອງກໍສົ່ງເສີມໃຫ້ຄົນລາວມີວຽກເຮັດງານທຳ ຫຼືວ່າຈະຊ່ວຍເປັນເງິນນະ ຫຼືວ່າຊ່ວຍທາງດ້ານວັດຖຸອີ່ຫຍັງກໍແລ້ວແຕ່ເນາະ. ອັນນີ້ກໍ ມັນກໍເປັນການຊ່ວຍເຫຼືອທາງໜຶ່ງແລ້ວເດ້. ສົມມຸດວ່າຖານະເຮົາດີຂຶ້ນ ເຮົາຢາກຊ່ວຍ ຢາກແບ່ງປັນໃຫ້ປະເທດຕົວເອງນີ້ຈະເລີນຮຸ່ງເຮືອງ ເຮົາກໍຊ່ວຍໄດ້ ລົງທຶນນະ ຫຼືວ່າຈະຊ່ວຍເຄື່ອງມືການແພດອີ່ຫຍັງກໍແລ້ວແຕ່ ອັນນີ້ກໍເປັນການຊ່ວຍທາງໜຶ່ງແລ້ວເດ້. ຫຼືວ່າຈະຊ່ວຍທາງການສຶກສາບໍ ຫຼືວ່າຊ່ວຍທາງດ້ານວັດຖຸ ອັນນີ້ອັນນັ້ນກໍແລ້ວແຕ່ເນາະ ຫຼືວ່າຈະຊ່ວຍໃຫ້ເດັກນ້ອຍກຳພ້າມີການສຶກສາທີ່ດີ. ອັນນີ້ ຄັນຕົວເອງຫາເງິນໄດ້ດີແລ້ວ ຕົວເອງກໍຝາກມາຊ່ວຍເຄືອຍາດຕົວເອງແດ່ ຊ່ວຍເຫຼືອຄົນລາວເຮົາແດ່. ອັນນີ້ມັນກໍດີກວ່າຈັ່ງຊີ້ນະ ໃຄກວ່າຈະມາບູລີໃຫ້ປະເທດຕົວເອງເປັນຈັ່ງຊັ້ນຫັ້ນນະ. ຄວາມໝາຍ ອັນໃດດີຢູ່ປະເທດເຂົາ ເຮົາກໍເອົາເປັນແບບຢ່າງ ແລ້ວກໍເອົາມາພັດທະນາໃນປະເທດຕົວເອງໃຫ້ມັນຈະເລີນຮຸ່ງເຮືອງທັນເຂົາ ຫຼືວ່າບາງເທື່ອກໍໄປໄກກວ່າເຂົານີ້. ອັນນີ້ແມ່ນເປົ້າໝາຍສຳຄັນ ຄືກຸນແຈສຳຄັນ. ຄືເຮົາໄປທ່ຽວຕ່າງປະເທດນະ ໄປທ່ຽວບໍ່ແມ່ນໄປທ່ຽວລ້າໆເດ້ ໄປທ່ຽວກໍໄປເບິ່ງຄວາມຈະເລີນຮຸ່ງເຮືອງອັນນີ້ນັ້ນ. ອັນເຮົາມາບ້ານ ເຮົາກໍມາພັດທະນາປະເທດເຮົາເນາະ ໃຫ້ມັນຈະເລີນຮຸ່ງເຮືອງສີວິໄລ. ມັນຈະມີຄວາມຄິດໄອເດຍຫຍັງປິ່ງອອກມາເນາະ ຄັນເຮົາໄປປະເທດຈະເລີນຫັ້ນນະ. ຄັນເຮົາກັບມາລາວແລ້ວ ເຮົາຢາກເຮັດອັນນີ້ນັ້ນເດ້ ມັນເປັນອັນປັນຍາປະດິດ ອັນນີ້ກໍວ່າ ທຳອິດກໍເປັນຄວາມຄິດ ແລ້ວຕໍ່ໄປແລ້ວກໍມັນກໍຈຶ່ງກາຍເປັນອັນການລົງມືທຳ. ຫຼັງຈາກທີ່ວ່າເຮົາລົງມືທຳແລ້ວ ມັນກໍຄ່ອຍເປັນຮູບປະທຳຫັ້ນນະ ຄວາມໝາຍນະ. ເພາະສະນັ້ນລະ ອັນນີ້ນີ້ດ້ວຍຄວາມຫວັງດີ ອັນນີ້ຫັ້ນນະ ໄປຢູ່ເມືອງໄທ ຫາເງິນໄດ້ດີ ອ້າຍກໍດີໃຈນຳ ອັນນີ້ຫັ້ນນະ. ຕົວເອງໄດ້ມີຢູ່ມີກິນແລ້ວ ຢາກສົ່ງເສີມຊ່ວຍຄົນລາວ ຫຼືວ່າຊ່ວຍເຄືອຍາດຕົວເອງ ກໍອັນນີ້ກໍແມ່ນຂໍ້ດີແລ້ວ ອັນນີ້ກໍພູມໃຈ ອັນນີ້ນະ ຂະຫຍາຍຄວາມດີອອກໄປ. ໄປຫາເງິນຢູ່ເມືອງໄທເນາະ ຫຼົງໄຫຼປະເທດໄທ ແລ້ວມາເວົ້າໃຫ້ປະເທດຕົວເອງວ່າລາວນີ້ມີດີຫຍັງແດ່. ໂອ້ຍ ຄັນຊິເວົ້າໄປມັນກໍມີຫຼາຍເນາະ ມັນພັນລະນາບໍ່ໄດ້ດອກ ມັນມີດີມີຫຍັງນະ ມີດ້ອຍຫຍັງ. ອັນນີ້ມັນເລື່ອງລະຫວ່າງລະດັບປະເທດ ອັນນີ້ນະ ມັນບໍ່ແມ່ນສິ່ງທີ່ວ່າປຽບທຽບກັນ ມັນບໍ່ແມ່ນອັນຢູ່ສະໜາມແຂ່ງຂັນ ອັນນີ້ ມັນເວົ້າເຖິງລະຫວ່າງປະເທດ ອັນນີ້ ລະດັບສາກົນພຸ້ນ ອັນນີ້ເປັນສິດທິຂອງປະເທດ ອັນນີ້ນະ. ເພາະສະນັ້ນລະ ອັນນີ້ນະ ເວົ້າໃຫ້ທຸກຄົນຄິດເນາະ ວ່າແມ່ນຢູ່ ລາວເວົ້າຈັ່ງຊັ້ນກໍຖືກຢູ່ ແຕ່ວ່າບໍ່ຄວນເວົ້າອອກມາ ເກັບໄວ້ໃນໃຈ ຄວາມໝາຍນະ. ຄືໄປຢູ່ເມືອງໄທນີ້ ຄັນໄດ້ດີແລ້ວກໍດີໃຈນຳ ຄວາມໝາຍນະ ກໍຄືວ່າລາຍໄດ້ໝັ້ນຄົງ ວ່າອີ່ຫຍັງ ຫຼົງໄຫຼປະເທດໄທ ກໍມີເງິນມີຄຳກໍໂອນມາໃຫ້ແກ່ຍາດຕົວເອງ ແລ້ວກໍສ້າງຄົນລາວນີ້ໃຫ້ມີທຸລະກິດການງານ ເປັນເຈົ້າຂອງທຸລະກິດ ຊ່ວຍເຫຼືອ ກໍມາສ້າງຄວາມຈະເລີນຮຸ່ງເຮືອງໃຫ້ປະເທດຕົວເອງ. ອັນນີ້ເປົ້າໝາຍສຳລັບຄົນມີປັນຍານີ້ ມັນໃຄກວ່າຈະມາເວົ້າໃຫ້ປະເທດຕົວເອງ. ຄັນຕົວເອງໄດ້ດີກໍຄືວ່າແຫຼະເນາະ ມາສ້າງສາພັດທະນາປະເທດຕົວເອງ ຄັນຄົນມີປັນຍານະ ໃຜກໍຈະມາເວົ້າໃຫ້ຈັ່ງຊີ້ ມັນກໍບໍ່ຢາກຄັກປານໃດນະ. ອັນນີ້ເວົ້າໃຫ້ທຸກຄົນຄິດວ່າ ຄົນລາວເຮົານີ້ໃຫ້ຮັກແພງສາມັກຄີກັນ ບໍ່ແມ່ນວ່າຊິໄປແຕກແຍກກັນຈັ່ງຊີ້ຈັ່ງຊັ້ນ. ຄວາມສາມັກຄີນີ້ເປັນກຸນແຈແຫ່ງຄວາມສຳເລັດທີ່ວ່າທີ່ຍິ່ງໃຫຍ່ ປະເມີນຄ່າບໍ່ໄດ້. ຄັນຄົນລາວເຮົາບໍ່ຮັກກັນ ຜູ້ໃດຈະຮັກກັນລະ ແມ່ນບໍ່? ຄັນຄົນໃນຊາດຕົວເອງນີ້ວຸ່ນວາຍ ທຳລາຍກັນເອງນີ້ ມັນກໍບໍ່ຢາກຄັກປານໃດເດ້ອັນນີ້. ເພາະວ່າການສ້າງສາພັດທະນາປະເທດຊາດນີ້ບໍ່ແມ່ນແຕ່ວ່າຜູ້ດຽວເດ້ເນາະ, ມັນຕ້ອງຊ່ວຍກັນ ຮ່ວມໄມ້ຮ່ວມມືກັນ. ຜູ້ໃດມີໄອເດຍດີ ເອົາໄອເດຍທີ່ວ່າດີຫັ້ນແລກປ່ຽນກັນ. ແນວໃດມັນເວີກ ເຮົາກໍເຮັດໃຫ້ມັນປັບປຸງໃຫ້ມັນດີຂຶ້ນ. ເພາະວ່າຄັນຊິວ່າລາວມີດີຫຍັງແດ່ ອັນນີ້ມັນກໍຄຳຖາມດຽວນະ ມັນກໍປະເມີນຄ່າບໍ່ໄດ້ລະ ພັນລະນາບໍ່ໄດ້. ມັນກໍມີດີມີດ້ອຍ ບໍ່ວ່າປະເທດໃດເນາະ, ປະເທດໃດມັນກໍມີດີມີດ້ອຍຄຽງຄູ່ກັນໄປ. ມັນບໍ່ມີດອກປະເທດທີ່ວ່າທີ່ຊິສົມບູນແບບທຸກໆດ້ານນະ, ມັນເປັນໄປບໍ່ໄດ້ອັນນີ້ນະ. ມັນກໍຕ້ອງມີຂໍ້ດີຂໍ້ດ້ອຍຄຽງຄູ່ກັນໄປ ທຸກໆປະເທດທົ່ວໂລກນີ້ນະ. ເພາະສະນັ້ນລະ ເລື່ອງແບບນີ້ນະ ບໍ່ແມ່ນແນວອັນທີ່ວ່າປຽບທຽບກັນອັນນີ້ນະ. ອັນນີ້ເປັນສິ່ງທີ່ວ່າຂໍ້ຄິດເນາະ ທີ່ວ່າແນະນຳໃຫ້ວ່າບໍ່ຕ້ອງເວົ້າອອກ ແລ້ວກໍລົງໂຊຊຽວຊະ ຈັ່ງຊີ້ນະ. ມີແຕ່ວ່າເກັບໄວ້ໃນໃຈ. ເຮົາໄປຫາເງິນຢູ່ເມືອງໄທນີ້ ໄດ້ດີແລ້ວ ຂ້ອຍກໍດີໃຈນຳເນາະ ແມ່ນບໍ່? ໄດ້ດີກໍສົ່ງເງິນມາ ມາສ້າງສາປະເທດຕົວເອງ ໃຫ້ມັນຈະເລີນຮຸ່ງເຮືອງ. ອັນນີ້ນະ ອັນນີ້ເວົ້າໃຫ້ຄິດເດີ ມີແຕ່ວ່າໃຫ້ຮັກແພງກັນ ຄົນລາວ ບໍ່ຕ້ອງອັນວຸ່ນວາຍ ບໍ່ຕ້ອງຜິດຖຽງກັນ. ສຳຄັນຄວາມສາມັກຄີນີ້. ຄົນລາວໃນສ່ວນຫຼາຍນີ້ ເອົາໄປເອົາມານີ້ທຳລາຍກັນເອງນະ ຄົນລາວມັກຈັ່ງຊັ້ນນະ. ຄືສະໄໝສົງຄາມຄືກັນນະ ຄັນຄົນລາວເຮົານີ້ສາມັກຄີກັນນີ້ ອັນປະເທດລາວນີ້ດຽວນີ້ນີ້ໄຊຊະນະອັນດັບໜຶ່ງນະ. ແຕ່ວ່າຂໍ້ເສຍຢ່າງດຽວນະ ຄົນໃນປະເທດທຳລາຍກັນເອງ. ອັນນີ້ນະ ສັດຕູຈຶ່ງເອົາຊະນະໄດ້ນະ. ອັນນີ້ເປັນກຸນແຈສຳຄັນທີ່ສຸດອັນນີ້ນະ. ຄັນຄົນລາວເຮົາສາມັກຄີກັນເນາະ ໃຫ້ອະໄພກັນຫຍັງນະ ມັນກໍເປັນເລື່ອງທຳມະດານະ. ເຮົາບໍ່ຕ້ອງວ່າມາຖືເປັນໃສ່ໃຈຫຍັງນະ. ເພາະວ່າໜຶ່ງມານີ້ ຄຳເວົ້າອັນທີ່ວ່າເປັນສາທາລະນະມີຫຍັງນະ ເວລາເຮົາເວົ້າກັນໃຫ້ເປັນອິດສະຫຼະກັນ ບໍ່ຕ້ອງເອົາເລື່ອງເອົາລາວຫຍັງນະ. ເພາະວ່າແບບນີ້ຈຶ່ງຈະຢູ່ນຳກັນໄດ້. ຄັນເວົ້າໜ້ອຍໜຶ່ງກໍໄປເອົາເລື່ອງເອົາລາວຈັ່ງຊີ້ຈັ່ງຊັ້ນນີ້ ຢູ່ນຳກັນກໍບໍ່ຢາກມີຄວາມສັນຕິສຸກປານໃດ. ເພາະວ່າໜຶ່ງມານີ້ ຄັນຄົນເຮົາເວົ້າໄປມັນກໍບໍ່ຜິດຫຼາຍເນາະ. ມັນບໍ່ແມ່ນວ່າຈະເປັນຮູບປະທຳເດ້. ຄັນໄປລົງມືທຳພຸ້ນ ມັນເປັນຮູບປະທຳນະ ສາມາດຈັບຕ້ອງໄດ້ນະ. ແຕ່ວ່າເວລາເຮົາລົມກັນນີ້ ລົມແລກປ່ຽນກັນນີ້ ມັນກໍບໍ່ເປັນຫຍັງອັນນີ້ນະ. ກໍຄືເຂົາວ່າ ຄຳວິຈານນີ້ ຄຳວິຈານນີ້ຄືກຸນແຈແຫ່ງຄວາມສຳເລັດ. ເພາະວ່າຍ້ອນຫຍັງ? ເພາະວ່າບໍ່ວ່າຜູ້ໃດເລີຍ ຖ້າວ່າເຮົາເຮັດດີ ເຮັດດີແລ້ວມີຄົນມາວິຈານນີ້ ມັນກໍບໍ່ຖືກແລ້ວຈັ່ງຊີ້ນະ. ຄັນສົມມຸດວ່າເຮົາເຮັດບໍ່ຖືກເນາະ ມີຄົນມາເວົ້າມາຕຳໜິ ໂຕນີ້ສຳຄັນນະ ເພາະວ່າເຮົາຈະໄດ້ປັບປຸງແກ້ໄຂ ແລ້ວກໍໃຫ້ມັນດີຂຶ້ນນະ ຄວາມໝາຍ. ຖ້າວ່າບໍ່ມີຄົນວິຈານອີ່ຫຍັງແລ້ວ ມັນບໍ່ມີແຮງຜັກດັນຫຍັງ ມັນກໍປະເທດບໍ່ໄປໃສນະ. ອັນເຂົາເຈົ້າວິຈານ ເຂົາຢາກໃຫ້ເຮົານີ້ໄດ້ດີນະ. ແຕ່ວ່າສົມມຸດວ່າເຮົາເຮັດທີ່ວ່າຖືກຕ້ອງແລ້ວ ຍັງມາວິຈານເຮົານີ້ ແບບນີ້ເຮົາເອົາເລື່ອງໄດ້ອັນນີ້. ແຕ່ວ່າຄັນເຮົາເຮັດບໍ່ດີແລ້ວກໍມາຕຳໜິມາວິຈານນີ້ ແບບນີ້ນີ້ດີອັນນີ້ນະ. ອັນນີ້ເວົ້າໃຫ້ຄິດເດີອັນນີ້ນະ ດ້ວຍຄວາມຫວັງດີ. ໂອເຄ.